ຈາກຊັບສິນທີ່ບໍ່ມີຄຸນຄ່າເລີຍ, ຈາກຊັບສິນທີ່ບໍ່ມີຄວາມໜ້າເຊື່ອຖື, ແຕ່ປັດຈຸບັນນີ້ເປັນຊັບສິນອັນດັບແລກໆຂອງໂລກທີ່ວ່າຫຼາຍຄົນໄດ້ມາລົງທຶນ, ນັ້ນກໍຄືບິດຄອຍນັ້ນເອງ. ສຳລັບບິດຄອຍມີການເຜີຍແຜ່ ແລະ ກຳເນີດຂຶ້ນຕັ້ງແຕ່ປີ 2008 ຈະມີເອກະສານເກົ້າໜ້າເຫຼົ່ານີ້ເນາະ, ເລື່ອນເບິ່ງ ເລື່ອນເບິ່ງ ເລື່ອນເບິ່ງ. ຖືວ່າເອກະສານນີ້ຈະມີເນື້ອໃນໃຈຄວາມສຳຄັນກໍຄື ຈະມາປ່ຽນແປງການເງິນຂອງໂລກ, ກໍຄືການເງິນທົ່ວໄປຈະມີຄົນກາງ, ໂດຍສະເພາະທະນາຄານ. ເຮົາຈະໂອນເງິນໄປໃສ ຕ່າງແຂວງ ຕ່າງປະເທດ ຈະຕ້ອງໄດ້ຜ່ານທະນາຄານເນາະ, ຕ້ອງມີຂັ້ນຕອນ, ຕ້ອງມີຄ່າທຳນຽມອີ່ຫຍັງຫຼາຍຢ່າງ ແລະ ໃຊ້ເວລາດົນ. ແຕ່ວ່າເມື່ອມີບິດຄອຍ, ເມື່ອມີບລັອກເຊນ, ເມື່ອມີຄຣິບໂຕເຄີເຣັນຊີ, ເງິນດິຈິຕອນນີ້ ໂດຍບໍ່ຕ້ອງຜ່ານຄົນກາງເລີຍ, ເຮົາສາມາດໂອນແບບ P2P ຫຼືວ່າບຸກຄົນຕໍ່ບຸກຄົນໂດຍກົງ. ຖ້າວ່າເຮົາຈະລົງທຶນກັບຕ່າງປະເທດ, ເຮົາກໍສາມາດໂອນໃຫ້ເລີຍ ໂດຍທີ່ບໍ່ຕ້ອງຜ່ານຄົນກາງເລີຍ. ເພາະສະນັ້ນຈຶ່ງເປັນສິ່ງທີ່ໜ້າສົນໃຈ, ນັກລົງທຶນຫຼາຍຄົນ, ອົງກອນໃຫຍ່ໆລະດັບໂລກ ກໍໄດ້ຮັບຮອງວ່າເປັນຊັບສິນທີ່ມີຄຸນຄ່າ. ແລະ ເປັນຫຍັງມັນຈຶ່ງມີຄຸນຄ່າຂະໜາດນັ້ນ? ກໍຄືເປັນຊັບສິນທີ່ມີຈຳນວນຈຳກັດພຽງແຕ່ 21 ລ້ານບິດຄອຍເທົ່ານັ້ນ, ຈະບໍ່ມີການສ້າງເພີ່ມເດັດຂາດ. ແລະ ການແຮັກ ແລະ ການໂຈລະກຳຂໍ້ມູນອີ່ຫຍັງ ກໍເປັນສິ່ງທີ່ເປັນໄປໄດ້ຍາກ ເພາະວ່າຜ່ານບລັອກເຊນ, ເຊິ່ງເປັນບລັອກເຊນນີ້ຫຼາຍຄົນກໍຈະມີຄວາມເຂົ້າໃຈເນາະ, ການເກັບກຳຂໍ້ມູນແບບອັດສະລິຍະ, ການທີ່ວ່າຈະແຮັກນີ້ເປັນສິ່ງທີ່ຍາກທີ່ສຸດເນາະ. ເພາະສະນັ້ນຫຼາຍຄົນກໍຢາກໄດ້, ຫຼາຍຄົນກໍມາລົງທຶນ. ການທີ່ວ່າຈະເຮັດໃຫ້ຄຸນຄ່າຂອງມັນຈາກ 20,000 ບິດຄອຍຕໍ່ໜຶ່ງຖາດຂອງພິດຊາ, ແຕ່ປັດຈຸບັນນີ້ ໜຶ່ງບິດຄອຍເທົ່າກັບ 80,000 ແລະ ເຄີຍຂຶ້ນໄປເຖິງ 126,000 ໂດລາ. ໃນປັດຈຸບັນນີ້ກໍຖືວ່າລາຄາດຣອບລົງມາໜ້ອຍໜຶ່ງ, ແຕ່ກໍກຳລັງຂຶ້ນໄປ, ຈະຂຶ້ນໄປຕະຫຼອດເນາະ. ແນ່ນອນ ຊັບສິນດິຈິຕອນກໍມີຊ່ວງຂຶ້ນຊ່ວງລົງນະ. ເພາະສະນັ້ນ ບິດຄອຍນີ້ກໍມີຕົ້ນກຳເນີດມາຈາກກຸ່ມຄົນທີ່ມີຊື່ວ່າ ຊາໂຕຊິ ນາກາໂມໂຕ ໃນປີ 2008 ເນາະ, ເລີ່ມເຜີຍແຜ່ເອກະສານແທ້ໆແມ່ນປີ 2009 ເນາະ ທີ່ວ່າມີການນຳໃຊ້ຊື້ພິດຊາອີ່ຫຍັງ ຫຼືວ່າບິດຄອຍພິດຊາເດເນາະ. ຫຼາຍຄົນກໍຈະມີຄວາມຮູ້ຄວາມເຂົ້າໃຈນີ້. ອັນນີ້ກໍຈະເປັນຂໍ້ມູນ ຫຼືວ່າກ່ຽວກັບບິດຄອຍໂດຍຫຍໍ້ຊະເນາະ, ໂດຍຫຍໍ້. ຫຼາຍຄົນຖ້າວ່າຢາກຮູ້ກ່ຽວກັບບິດຄອຍແທ້ໆ ກໍສາມາດສຶກສາເບິ່ງໃນບລັອກເຊນ ໃນສື່ອອນລາຍຕ່າງໆ ເປັນສິ່ງທີ່ວ່າໜ້າສົນໃຈໃນການລົງທຶນໃນປັດຈຸບັນ. ສະນັ້ນເນາະ ທຸກໆການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນທີ່ວ່າເຮົາຈະລົງທຶນນະ.